ຈຳຜິດ. ເດີ ເດີ ທີມງານ. ທາງເຂົ້າອີກທາງໜຶ່ງເນາະ ທາງເຂົ້າຂອງປູ່ຕາເດີ ເດີ. ປັກ ປູ່ຕານສີ. ຫໍເພິ່ນ ອ້ອມຫົວປູ່ຕາກໍປະມານນີ້ເນາະ ພີ່ນ້ອງເນາະ. ບ່ອນຫົກກໍຍັງຫົກຢູ່ ບ່ອນຫົກກໍຍັງຫົກຢູ່ເດີນີ້ເດີ ຂອງປູ່ຕາ. ເມື່ອຍເອວເລ ເຫງົາ ເຫງົາ ຈ້າ ເມື່ອຍ ເຫງົາ ເຫງົາແດດບໍ່? ໂທ້ ມີຕົວ ມີຕົວງາມເນາະນີ້. ງາມເນາະ. ໂອ້ ທີມງານເດີນີ້ເດີ ຂອງປູ່ຕາເດີນີ້ ເດີນີ້. ຢູ່ນີ້ ຢູ່ນີ້ ຢູ່ນີ້ເບິດນີ້. ນີ້ ຜູ້ນັ່ງກໍມີ ນັ່ງກໍມີ ຜູ້ຢືນກໍມີ. ສະບາຍດີ ຜູ້ຢືນຜູ້ນັ່ງມີ. ຄັກບັດ ມາແຕ່ລະຄົນ ມາແຕ່ລະຄົນ. ສະບາຍດີ. ໂອ້ ເພິ່ນຊິຮອດບໍ່ງ່າຍເນາະ ໄກເຕີບ. ໄກ ໄກ ຍ່າງຍາວໜຶ່ງ. ເດັກນ້ອຍ ບ່ອນເດັກນ້ອຍນັ່ງ. ເດັກນ້ອຍຢູ່ນີ້. ອ້ອມໆຂອງຫໍປູ່ຕານີ້ກໍຊິເປັນທົ່ງນາເບິດເນາະ. ເປັນທົ່ງນາປະມານນີ້ ທົ່ງນາ. ແລ້ວກໍອັນຫໍປູ່ຕາ ເດັກນ້ອຍຫຼາຍ ລູກຫຼານບ້ານເມືອງມາ. ເພິ່ນຢູ່ປ່າຢູ່ດົງເດ້. ກໍຂອງເຂົາແຫຼະເນາະ. ທາງທົ່ງນາ ທົ່ງນາ ພີ່ນ້ອງເອີຍ. ມາພີ້ ນີ້ເດີ ອ້ອມໆ ຫ້ອງປູ່ຕາເດ້ນີ້ ອ້ອມຫ້ອງປູ່ຕານີ້ ແມ່ນແຕ່ບ່ອນເພິ່ນຢູ່ເນາະ. ທາງເຂົ້າຫໍປູ່ຕາເດີພີ່ນ້ອງເດີ ນີ້ເດີ ທາງຫໍປູ່ຕາເດີ ນີ້ ເລາະໄປຕາມຫ້ວຍຕາມຮ່ອງເດ້. ນີ້ ມາເປັນຄົນ ມາແລ້ວ ນີ້ແຫຼະ ມາລ້ຽງຫໍລ້ຽງໂຮງຢູ່ນີ້ເນາະ. ເປັນໄດເນາະ ເນາະ. ໂອ້ ຂ້າງໜ້ອຍ ຢ້ານ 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 ພີ່ ຫໍເພິ່ນໃຫຍ່ເດີ ຫໍເພິ່ນນີ້. ຂະໜາດເນາະນີ້ເນາະ. ຫໍໂຮງເພິ່ນເດີນີ້ເດີ. ນີ້ ເຮືອນເພິ່ນໃຫຍ່ໄດ໋. ອັນນີ້ຫໍປູ່ຕາເນາະ. ນີ້ ປີໃໝ່ ເອົາລູກຫຼານບ້ານເມືອງມາຫົດມາສົງເລີຍນີ້. ໜາວເວີຍ ຊິໄປໃສລະນີ້? ໄປຫໍ ໄປຫໍບໍ່? ໄປ. ທີມງານ ທີມງານກຳລັງລ່າງມາ ໄປຫໍປູ່ຕາເນາະ. ເອັດ ເອັດ ເອວ ເອວ ເອວ. ນີ້ທີມງານ ທີມງານ ຍາດຕິພີ່ນ້ອງເດີ ນີ້ເດີ ບ້ານຄືອາກາດນີ້ ກຳລັງລ່າງມາ ກຳລັງລ່າງມາຫໍ. ນີ້ ພໍ່ໃຫຍ່ເພິ່ນນີ້ ພາລູກຫຼານມາ ມ່ວນເຊີຍນີ້. ເອີຍ ມ່ວນຄັກແລ້ວນີ້ ຄັກໆໆ ເທ່ໆ. ງົວໄປຈັ່ງໄດ້ເຮັດແຕ່ງບຸນເລີຍ. ອາໂທ້ ມັນຢ້ານຫຍັງເດ້ບັດນີ້ເນາະ ງົວຈັກຢ້ານຫຍັງ ພຸ້ນແຕ່ງບຸນເວີຍ. ເດີນີ້ເດີ ໂອ້ ເປັນປະຕູ ແຕ່ລະປີນີ້ພາລູກຫຼານມານີ້ຕະຫຼອດບໍ່? ນີ້ເດີ ເຈົ້າລາມເພິ່ນນີ້ ເພິ່ນມາທຸກມື້ເລີຍ. ໂອ້ ນີ້ແຫຼະ ໄມ່ ເບົາຕິ ເບົາຕິ. ຄັກໆໆໆ ໂອ້ຍ ສະໄນ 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 ເປັນໄງ ສຽງສະໄນ. ນີ້ເພິ່ນອ້ອມ ແຫ່ອ້ອມສາມເທື່ອເນາະ ກ່ອນຊິເມືອ ແຫ່ອ້ອມສາມເທື່ອເດີ ເດີ. ນີ້ ນີ້ ອ້ອມປູ່ຕາຂ້າງຫຼັງ. ພາກັນເມືອເດີ ບາດນີ້ເດີ. ໄດ້ບໍ່? ເມືອແລ້ວ ເມືອແລ້ວ ພີ່ນ້ອງ ເມືອແລ້ວບາດນີ້. ທີມງານເມືອ ທີມງານເມືອແລ້ວ ຢູ່ດີມີແຮງ. ເຂັ້ມແຂງເດີ ຢູ່ດີມີແຮງ ຢູ່ດີມີແຮງ. ຄັກແລ້ວ ຄັກແລ້ວ ພະລັງໜາ. ວ່ານະ ໄດ້ ສະບາຍດີປີໃໝ່. ຄັກໆໆໆ ເຮງໆ ລວຍໆ ປັງໆ. ຄັກໆໆໆ ເມືອແລ້ວບາດນີ້ ຫຼັ່ງໄຫຼຫຼາຍນຳກັນເມືອແລ້ວ. ທ່ານຜູ້ເບິ່ງ ມາຮອດນີ້ກະ ການໄປລ້າງຫໍປູ່ຕາ ສົ່ງໃນປີໃໝ່ສົງການ 2025 ກະເປັນອັນວ່າຈົບພິທີເທົ່ານີ້. ນີ້ແມ່ຕູ້ເພິ່ນກໍຍ່າງເມືອນຳແມ່ຕູ້ເພິ່ນເນາະ. ເອົາ ຂອບ ຂອບໃຈສຳລັບທີ່ມາເບິ່ງເນາະ. ເທື່ອໜ້າເບິ່ງກັນໃໝ່.